ສະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີສູ່ຄົນສູ່ຄົນຈ້າ ສະຫວັດດີຕອນສວຍໆນະຈ້າ. ບໍ່ຮູ້ວ່າອຳມາລາກັບບ່າວວົງຊິມາຫຼິ້ນນຳຫຼືບໍ່. ບໍ່ໄຫວ ຫົດນ້ຳຕົ້ນໄມ້ມື້ນີ້ພີ່ນ້ອງ ແຕ່ກໍຫົດເປັນບາງສ່ວນແຫຼະ ຖ້າຕົ້ນໄມ້ໂຕມັນໃຫຍ່ກໍບໍ່ຫົດ ຄືຕົ້ນໄຊກະລີໃຫຍ່ ເພາະວ່າບໍ່ຮູ້ວ່າຝົນມັນຊິຕົກອີກມື້ໃດເນາະ. ນ້ຳສະເຮົາມັນກໍໜ້ອຍ ນ້ຳສະກໍໜ້ອຍ ເພາະວ່າຝົນບໍ່ຕົກເລີຍຈ້າ. ສະອອນທາງບ້ານເຂົາເຈົ້າເຫັດປວກອອກເລີຍນະພີ່ນ້ອງ ບ່ອນທາງບ້ານທີ່ເຂົາເຈົ້າຝົນຕົກແຮງນະ ແຕ່ບ້ານພັດລານະຕົກບໍ່ແຮງ. ລົກຫຍ້າ ກ້ອນຫຍ້າຂຶ້ນມາຖົມອັນນີ້ອີກແລ້ວ ໃຫຍ່ໄວໆ ຫຍ້າທຳມະຊາດ ເປັນຫຍ້າປູກໃຫຍ່ຊ້າເລີຍແທ້. ຖ້າເບິ່ງວ່າບ່າວວົງກັບອຳມາລາຊິມາຫຼິ້ນນຳບໍ່ຈ້າ. ແດດແຕ່ເຊົ້າກະດອກກະເດຍ ຄືຊິເບິດຝົນແລ້ວແຫຼະ ເພາະປີນີ້ມັນແປດສອງຫົນ. ຫົດຕົ້ນໄມ້ນະ ຫົດທີລະສອງສາມ ຫົດທີລະສອງສາມກອກພຸ້ນເດີ ເພາະວ່າມັນ ນ້ຳເຮົາກໍແຫ້ງເນາະ ເຮົາປ່ຽນລະບົບນ້ຳໃໝ່. ແນມໄປແລ້ວກໍຂຽວໄປເບິດພີ່ນ້ອງເອີຍ ຂຽວທິບຂຽວແດງ ຂຽວແต๊ໆ. ບັນຍາກາດ ບັນຍາກາດ ມື້ນີ້ບໍ່ມີເຫັດເຟືອງ. ລາຫົດກໍຫົດສອງ ເປີດທີລະສອງສາມກອກ ເພາະນ້ຳມັນແຫ້ງຢູ່ແລ້ວ. ເປີດທີວັນລະກໍຍ່າງໄປຍ້າຍ ຍ່າງໄປຍ້າຍ ຍ່າງໄປຍ້າຍ ທີລະກອກ ທີລະກອກ. ອັນນີ້ກໍຍ້າຍໃສ່ທີລະເຫງົາ ໃຫ້ແບບວ່າ ໃຫ້ນ້ຳມັນຊຸ່ມຊື່ນເທິງຈະເບິ່ງ. ແຕ່ໜ້າເສຍດາຍຝົນບໍ່ຕົກ ລະແວງແຕ່ນ້ຳສະບົກເທົ່ານັ້ນແຫຼະພີ່ນ້ອງເອີຍ. ຫົດອາທິດລະເທື່ອກໍພໍ ຫົດຫຼາຍກໍດຽວ ຢ້ານນ້ຳເບິດ. ເປີດທີລະສອງສາມກອກ. ອັນນີ້ເປັນໝາກກະທັນໃຫຍ່ເດ້ນີ້ ປຸດຊາໃຫຍ່ ແຕ່ກະແຫ້ງກວ່າກອກ ເພາະວ່າມັນ ອັນນີ້ນະພີ່ນ້ອງ ໄຊເກົາຫຼີເຂົາຈະເຫັນວ່າງາມ ເຫັນແລ້ວກະຊື່ນໃຈນະພີ່ນ້ອງເນາະ ມັນງາມ. ນາງຊິເປີດໃສ່ຈັ່ງຊີ້ ເວລານາງຫົດຜັກຕົ້ນໄມ້ນະ ເປີດໃຫ້ມັນຊຸ່ມໆຫັ້ນນະ ໃຫ້ນ້ຳມັນເຖິງຫັ້ນນະ. ເພາະວ່າຊິເປັນຍາມແລ້ງຍາມຝົນນາງກໍຫົດເບິດ ຄັນຝົນຂາດຕອນນາງກໍຫົດ. ນີ້ ແຫ້ງແດດ ຝົນຕົກໃສ່ເທື່ອດຽວຂຽວປານອີ່ຫຍັງ ປາດໂທ້ ຂຽວຄັກຂຽວແນ່. ທຳມະຊາດບ້ານເຮົາ ຂຽວຄັກອີ່ຫຼີເນາະ ໄດ້ຝົນ ວ່າແຕ່ຝົນຕົກຮຳຕົ້ນໄມ້ ກາແຟງໄຊເກົາຫຼີ ແນມໄປນະມີສະເໜ່ເດ້ພີ່ນ້ອງ ແນມໄປນະຂຽວງາມຄັກຂະໜາດນີ້ ໂອ້ ຂຽວອຸ້ມທຸກ ປ້າ ແນມໄປນະກໍຂຽວເບິດທີບເບິດແດນ ໂອ້ ຄັກແທ້ໆ ໂອ້ ຂຽວທິບຂຽວແດນ. ຄວາມພູມໃຈຂອງເຮົາ ກວ່າຈະສ້າງມາໄດ້ເທົ່ານີ້ກໍໄມ່ທຳມະດາເດ້ພີ່ນ້ອງເອີຍ ເມື່ອຍຫຼາຍເຕີບນະ. ຊື້ນ້ຳມາໄວ້ ອຳມາລາ ເອົານ້ຳແຂງໄວ້ ອຳມາລາກັບບ່າວວົງວ່າຊິມາ. ນີ້ ບັນຍາກາດນັ່ງຊົມສວນຕົ້ນໄມ້ນະພີ່ນ້ອງ. ຖ້າກຳແພງຊັ້ນໃນອັນນີ້ສູງຂຶ້ນນີ້ແຮ່ງກະຊິງາມ. ຄວາມສູງຂອງໂຕໃນນະ ຈະເອົາປະມານເນີ້ຍ ປະມານນີ້ແຫຼະ ປະມານສ່ຳນີ້ແຫຼະ ໃຫ້ມັນເຫັນວິວໂຕນອກເນາະ. ແຕ່ໂຕນອກນະຊິເອົາສູງ ເພາະວ່າແຮ່ງສູງແຮ່ງມີສະເໜ່ພີ່ນ້ອງ ແຮ່ງສູງແຮ່ງມີສະເໜ່. ຕົ້ນໄມ້ນະ ເຫັນບໍ່ນີ້ ເຫັນບໍ່? ແຮ່ງສູງແຮ່ງງາມ. ໄມ້ດອກ ດຽວຄ່ອຍໄປຫາມາປູກນຳຫຼັງພີ່ນ້ອງ ປູກໄມ້ດອກລ້ຽງໄປຊິ. ຕົ້ນໄມ້ມັນແພງພີ່ນ້ອງເອີຍ ຕ້ອງຄ່ອຍປູກໄປທີລະໜ້ອຍ. ອັນນີ້ກໍຄ່ອຍປູກຕົ້ນນີ້ ນາງກໍປະຢັດປູກຢູ່ຕົ້ນນ້ອຍໆ. ຄິດເອົາ ສາຍເກົາຫຼີນະ ຄວາມເຮົາຖະໜອມເນາະ. ນາງປູກຕັ້ງແຕ່ຍອດສາມສີ່ໃບນະ ສ່ຳນີ້ ນາງປູກນະ ສ່ຳນີ້ ສ່ຳນີ້ແຫຼະນີ້ ສ່ຳຍອດໂຕນີ້ນີ້ ສ່ຳນີ້ ຂານີ້ມານີ້ ນາງປູກນະ. ແຕ່ວ່ານາງໃສ່ຝຸ່ນໃສ່ປຸຍຕະຫຼອດ ແລ້ວກໍຫົດນ້ຳຕະຫຼອດ ມັນກໍເລີຍໃຫຍ່ໄວ. ໂຕນັ້ນນະ ໂຕກຳແພງໂຕນອກນະ 2 ປີ ແຕ່ໂຕກຳແພງໂຕໃນນີ້ 3 ປີ ເພາະວ່າປູກພ້ອມກັບບ້ານ ບ້ານເຮົາກໍຢູ່ໄດ້ 3 ປີ ຫວ່າງວັນທີ 13 ສົງການນີ້ທີ່ເຮົາຂຶ້ນຢູ່ ນີ້ ເຫັນເນາະ ເຫັນເນາະ ຂຽວງາມເບິດທີ່ເບິດແດນ. ວັນນີ້ມີແຂກມາເຢືອນຈ້າ ມາແລ້ວຈ້າ ເພິ່ນຜູ້ຈົ່ມຊິມາບໍ່ມາຈັກເທື່ອນະ. ໄດ້ມາແລ້ວພີ່ນ້ອງ. ເມຍຍັງບໍ່ດີບໍ່ເມຍນະ? ຍັງເມື່ອຍຢູ່ ນາງຢາກມາຢູ່ ແຕ່ນາງເມື່ອຍ ຮອບໜ້າກ່ອນນາງ. ເອີ ນາງເມື່ອຍ ນາງອັນນີ້ເນາະ. ບອກໃຫ້ສີດຢາມື້ລະສີ່ຫ້າເທື່ອກໍບໍ່ສີດສູ ແມ່ນ ມັນບໍ່ຊິເຊົາຈັກເທື່ອ. ແມ່ນ ສີດຢາຍັງບໍ່ໄດ້ສີ່ຫ້າເທື່ອນະ. ແມ່ສ່ຽວ ເບີຍ ຍາມມື້ແລງໄອ້ ສະກິດກໍບໍ່ໄດ້ ບອກຊິສີດຢາໃຫ້ ປວດແຂ້ງປວດຂາ ຍັງເຈັບເສັ້ນເຈັບເອັນຢູ່. ເປັນເມຍເຖົ້າຈັ່ງຊີ້. ເມຍຂ້ອຍລາວປົວທາງນັ້ນໃຫ້. ຄັນ ຕາຍຢູ່ບໍ່ ສາມເນາະ. ນັ້ນແຫຼະ ບໍ່ລາໄປເອົາມາອີກ. ບໍ່ ບໍ່ ຊ່ຳນີ້ແຫຼະ. ຟອງເອົາກະຊາມມາໃສ່ແມງຂະໜູນແດ່ ໃສ່ນ້ຳມາພ້ອມ. ຢ່າໃຫ້ກະຊາມກັບ ດັງໄຟໂລດ. ຈະໄປໃສ? ເອີ ເຮັດໂລດ. ອັນນີ້ບໍ່ໄດ້ສຽບເດ້ນະ ຄັນສຽບນະມັນແຮງ. ນ້ຳເຈົ້າກໍແຮງຢູ່ເນາະ ຢູ່ໃນເຮືອນນະມັນເລີ່ມຊິບໍ່ແຮງແລ້ວໃດ໋ ເພາະວ່າຄົນເຈາະ. ອັນນີ້ນ້ຳໂຊລາເຊວ ເອົານ້ຳໂຊລາເຊວຂຶ້ນຖັງນະ ຄັນຊັ້ນຄັນນ້ຳກອກນ້ອຍກໍບໍ່ໄດ້ໃດ໋. ຂ້ອຍປ່ຽນເອົາເປັນນ້ຳໂຊລາເຊວຂຶ້ນ ກໍບໍ່ຢາກພໍຄືກັນໃດ໋ ພໍ່ສ່ຽວ ເຫັນວ່ານີ້ກໍໄດ້ ແຕ່ວ່າລົດການຫົດຕົ້ນໄມ້ຢູ່ ເພາະວ່າຫົດອາທິດລະເທື່ອ ເອົາ ຄັນຫົດດຸແລ້ວນ້ຳມັນຊິບໍ່ພໍ ຢ້ານຝົນຖິ້ງຊ່ວງນີ້ ຄັນຝົນມານະຍັງວ່າມີແຮງຢູ່ດອກເດີ ຄັນສຽບ ລາວສຽບເຄື່ອງສົ່ງນ້ຳນະ ລາວສຽບເຄື່ອງສົ່ງນ້ຳເດີເຮີ້ຍ ຈະທໍ່ແຕກພຸ້ນແລ້ວ ສຽບເຄື່ອງສົ່ງນ້ຳ ມັນມີເຄື່ອງສົ່ງນ້ຳເຂົ້າເຮືອນເດ້ ອັນນີ້ເຄື່ອງສົ່ງນ້ຳເຂົ້າເຮືອນ ເວລາເຮົາເປີດເຄື່ອງອາບນ້ຳອອກນ້ຳອຸ່ນມັນຈັ່ງໃຊ້ໄດ້ ຄັນເຮົາໃສ່ນ້ຳອັນຂ້ອຍມັນບໍ່ອັນນີ້ໃດ ມັນບໍ່ຮ້ອນ ຄັນເວລາເຮົາອາບມັນຈັ່ງສະໃຈ ເພາະແທັງນ້ຳຂ້ອຍກໍມັນກໍບໍ່ໄດ້ສູງພໍປານໃດ ເຄິ່ງໜຶ່ງຂອງແທັງນ້ຳອຳມາລາ ແທັງນ້ຳອຳມາລາມັນສູງກວ່າສອງເທົ່າພຸ້ນແຫຼະ ແທັງນ້ຳກໍບໍ່ໄດ້ສູງ 4 ແມັດໜຶ່ງ ແທັງນ້ຳເທີນປະມານ 8 ແມັດ ແທັງນ້ຳເທີນປະມານ 8 ແມັດ. ນີ້ຈ້າ ໜໍ່ໄມ້ ອ່ອນ ແຕ່ຊິຫວານ ເປັນຕາຫວານແຮງ ແຕ່ຍັງວ່າເຮົາຄິດເຫັນນີ້ນະ ໜໍ່ຂາວໆເນາະ ແຕ່ຊິຫວານ ຕົ້ມໃສ່ກະດູກໝູ ຢາກກິນ. ເພິ່ນໄດ້ແມງຂະໜູນມາພ້ອມນະຄະ ເປັນຫຍັງບໍ່? ຕົວນ້ອຍຕົວໃຫຍ່ ແຊບຢູ່ ຂອງໃສ່ຫຼາຍຢູ່ ໄປເຍືອງກັບ ໂອ້ຍ ໄປແກງມັນນະແຊບໆ ແກງຕົວມັນລາວນັ້ນນະແຊບອີ່ຫຼີ. ໄປເຍືອງກັບຜົວມື້ຄືນ ມັກກິນແມງຂະໜູນນ້ອຍ ຄັນໃຫ້ມັກກໍມັກແມງຂະໜູນນ້ອຍກັບແມງຂະໜູນໃຫຍ່ຂ້ອຍນະ ມັນບໍ່ໂຫວ ແມງຂະໜູນໃຫຍ່ມັນໂຫວ. ລຸງຂັນລາວໄປເຍືອງມື້ຄືນນີ້ ລາວໄດ້ເຄິ່ງກະຄຸຢູ່. ປ້າ ຍັງທັນລະຂົວຊັ້ນ ເອົາເນາະ ທັງຕົວນ້ອຍຕົວໃຫຍ່ ຕົ້ນມະຂາມແມ່ນເນາະ ແມ່ນກໍຕົ້ນມະຂາມເນາະ ສັ້ນລົງມາແລ້ວເນາະ ລາວວ່າເອົາແຍງໄປສັ່ນເອົາໂລດ ລາວວ່າຫຼາຍແຮງ ປ້າ ຕາມ່ວນແທ້ ຕົ້ນມະຂາມເນາະເຮີ້ຍ ຄັນວ່າໄປສັ່ນເອົານັ້ນນະ ເອົາແຍງໂຕ້ງແລ້ວກໍສັ່ນລົງ ແລ້ວກໍເອົາໄຟສີເຫຼືອງໆໄປລໍ້ໃຫ້ມັນລົງ ສັ່ນຊິເອົາ ເຮົາຊິເອົາໃສ່ຕູ້ໄວ້ຢູ່ ຝົນຕົກກໍດີ ມັນໂຊດແມງຂະໜູນມັນອອກ ຫຼາຍຢູ່ ຫາກບໍ່ຫຼາຍ ຫຼາຍຢູ່ ຫາກບໍ່ຫຼາຍຄືອີ່ຫຍັງ ບໍ່ເຂົ້າໃຈ ໃຊ້ເຄື່ອງດຽວນັ້ນລະ ຫຼາຍຢູ່ ຫາກບໍ່ຫຼາຍຄືອີ່ຫຍັງ ພໍດີແລ້ວໃສ່ແກງໜໍ່ໄມ້ ເງຍບໍ່ ຢ່ານາງ ຂອງແຊບເລີຍນີ້ ເງຍເອົາກໍວ່າ ເງຍເອົາ FC ສະເພາະກໍຈະໄດ້ກິນແຕ່ແກງໜໍ່ໄມ້ ຈັກເທື່ອລະກິນແກງໜໍ່ໄມ້ເດີເຮີ້ຍ ກໍຄົນມັນມັກກິນເນາະ ກິນແນວໃດມັນກໍບໍ່ເບື່ອເຫັນເນາະ ຮອບກ່ອນນະເຮັດເຂົ້າປຸ້ນເນາະ ແມ່ນ ວ່າບໍ່ຕຶກວ່າມື້ໜ້າໄປເຮືອນອຳມາລາກິນແກງໜໍ່ໄມ້ ລໍໃຫ້ນາງຫາຍດີກ່ອນ ເຮົາຊິຊື້ເຂົ້າປຸ້ນມາແຕ່ພຸ້ນ ເອົາເຂົ້າປຸ້ນມາເຮັດ ບັນຍາກາດບ້ານສວນພີ່ນ້ອງ ຍາມໃດກໍມີແຕ່ສີຂຽວໆ ມາຮອບນີ້ຮູ້ສຶກວ່າ ຝົນມັນຕົກຫ້າມຕົ້ນໄມ້ມັນສີມັນປ່ຽນເດ້ ຕົ້ນໄມ້ແບບງາມແຮງ ມັນຂຽວ ມັນສັດ ມັນໄວ ເຮົາມັກອີ່ຫຼີ ກຳແພງນຳຕົ້ນໄມ້ ຖ່າຍກຳແພງມັນໃຫຍ່ພຸ້ນແຫຼະ ໃຫ້ແມ່ວ່າເຈົ້າໃສ່ໝ່ອງທີ່ແຫ້ງເນາະ ໃສ່ແລ້ວຮອບ ຈິງໆ ຂ້ອຍປູກຈົນຮອດໄດນ້ຳພີ້ໃດ ຝັ່ງນີ້ມັນເປັນດິນຊາຍ ແລ້ວມັນເປັນແບບວ່າ ມັນຕິດຍາກ ແລ້ວມັນອັນນີ້ ຍາມມື້ແລງນັ້ນນະ ຍາມມື້ແລງ ກໍເລີຍວ່າ ໂອ້ຍ ເອົາແຕ່ມຸມນີ້ແຫຼະ ເພາະວ່າຖ່າຍແຕ່ຕົ້ນພວກໄມ້ຕົ້ນນັ້ນມັນກໍຂຶ້ນບັງ ມັນທັນໄດ້ຂຶ້ນເດີ ກົວ ໂອ້ຍ ອີຕົ້ນອັນນີ້ກໍເອົາມາປູກ ບໍ່ຄິດຢູ່ ບໍ່ ເອົາມາ ເອົາມາແຕ່ກ່ອນມັນຍັງຕົ້ນນ້ອຍເດ້ ມັນກໍບໍ່ທັນໄດ້ງາມຈັ່ງຊີ້ ບັດມາຮອບນີ້ເບິ່ງແດ່ ນີ້ສະອອນ ປູກ ເຂົາໄດ້ປູກຕົ້ນລະສອງສາມໃບ ແລ້ວປູກຕົ້ນນ້ອຍ ເອົາ ເຮົາປູກເບ້ຍລະ 7 ບາດ ເບ້ຍມັນອັນໃດ? ເອີ ເບ້ຍລະ 7 ບາດ ຫ້ວຍ 7 ບາດກໍເບິດນີ້ ກໍເປັນເທົ່າໃດ 100 ເບ້ຍ ເບິດເງິນໃນຕົ້ນໄມ້ນີ້ຫຼາຍໝື່ນໃດ ເຂົາເອີ້ນຕົ້ນຫຍັງນະ? ຢຽບ ປ້ວຍ ເບິດເງິນໃນຕົ້ນໄມ້ແມ່ນສີ່ຫ້າໝື່ນບາດພຸ້ນ ຂະໜາດຕົ້ນນ້ອຍເດ້ນີ້ ຂະໜາດປູກຕົ້ນນ້ອຍ ຕົ້ນໄມ້ມັນແພງ ໃຜມັນບໍ່ແພງ ເຮັດສວນເນາະ ຄັນແມ່ນວ່າໝ່ອງໃຫຍ່ ເຂົາເຈົ້າແຕ່ງສວນຊິເປັນລ້ານສອງລ້ານບໍ່ ລາຄາແຕ່ງສວນນະ ຕົ້ນໄມ້ແພງ ພວກຕົ້ນລຳສອກລຳຊຳນີ້ແຮ່ງແພງ ເບ້ຍນ້ອຍໆກໍ 200-300 ບາດເລີຍນະ ຫາກລ້ຽງແຕ່ນ້ອຍເບິດຕົ້ນໄມ້ແຕ່ລະຢ່າງນະ ມັນກໍໃຫຍ່ໄວເດ້ປີນີ້ ພວກນີ້ນະກໍປີດຽວເດ້ນີ້ນະ ພວກຕົ້ນລຳຊຳຕົ້ນນີ້ ຕົ້ນນີ້ນະ ປີດຽວເດ້ນີ້ນະ ດຽວເຮົາຊິແກງໜໍ່ໄມ້ແຫຼະພີ່ນ້ອງຈ້າ. ວັນນີ້ມີແຂກມາເຢືອນຈ້າ ຊິຝາກບັນຍາກາດໄວ້ສ່ຳນີ້ນະຈ້າ ໄປ ວັນນີ້ຈະໄດ້ກິນແກງໜໍ່ໄມ້ອີກແລ້ວ FC ສະເພາະກໍຈະໄດ້ກິນແຕ່ແກງໜໍ່ໄມ້ ຂອງແຊບ ບ້ານເຮົາມັນກິນ